ມື້ນີ້ມາເລາະອັນຕະຫຼາດປາກຊ່ອງ ກັບອາກາດໜາວໆ ແດດສ່ອງຕອນເຊົ້າ 8 ໂມງ. ໂອເຄ ມາເດີ ພາມາເລາະຕະຫຼາດປາກຊ່ອງນຳກັນ ໄປເລີຍ. ນີ້ຄືບັນຍາກາດ ກໍຈະມີການຂາຍເນາະ ຂາຍເຄື່ອງ ເຄື່ອງນຸ່ງບໍ່ ຮ້ານເພິ່ນກໍມີຫຼາຍໆ. ພໍດີເຮົາມາຊອກຊື້ເຂົ້າ ເພື່ອໄປກິນໃນຕອນແລງ ແລ້ວກໍຕອນເຊົ້າ. ເອົາເຂົ້າໄປເລີຍ. ອາຫານ ມາເຫັນເດີ. ອ້າວ ມີຂຽດແດ່. ເອົາຈັບນີ້ ແລ້ວມັນເອົາຂຽດ ຂຽດ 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 ຂຽດ. ໄມ້ເທົ່າໃດ? ລາຄາໄມ້ເທົ່າໃດ? ເທົ່າໃດກ່ອນ? ເທົ່າໃດ? ໂອ້ ເຂົາຊິກິນມື້ກ່ອນ. ໄມ້ເທົ່າໃດ? ໄມ້ 5000. ໄມ້ 5000. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕ 500 ໂຕ 500 ໄດ້ຢູ່ ໂຕ 500 ໂຕ 500 ໂຕ 500. ອັນນີ້ມືກ້ອງປະຈຳທີມງານເຮົາ. ນີ້ຫົວໜ້າທີມເພິ່ນ. ປະ ເອົ້າ ບໍ່ໄຄ ບໍ່ໄຄຟ້າອັດກ້ອງຊ້ຳ. 7000. ອັນນີ້ເດ້ ບໍ່ຫຼຸດບໍ່? ແລ້ວແຕ່ 5000 ແລ້ວແຕ່ 5000. ສອງ ສີ່ ຫົກ ເຈັດ 30 ຊະ ເຈັດໄມ້ 15 35 ແລ້ວມັນເອົາໄປກິນ. ປົກກະຕິຂາຍ 10,000 ຢູ່ໃດ ເອົ້າ ຂາຍລາຄາສາມໄມ້ 20 ສາມໄມ້ພໍ. ອັນນີ້ໄມ້ເທົ່າໃດ? ອັນເຣຄອດກ່ອນ. ອັນນີ້ໝູເນາະ ອັນນີ້ຂາຍຈັ່ງໃດ? ກອດ 2000 ຂະໜາດ. ໂຕນີ້ເດ? ໂຕນັ້ນກອດລະພັນ ໂຕລະພັນ. ອັນນີ້ເດ? ໂຕນີ້ກອດ 500. ເອົາ ໂຕໃດແດ່? ໂຕນີ້ 3000 ເອົາໂຕນີ້ສອງກ້ອນ ແລ້ວກໍເອົາໂຕນີ້ ຈື່ລະ. ສອງອັນ 1000. ໂດຍ. ອາດຈະປັບ ເອົາ 3000 ແລ້ວກໍເອົາ 3000 ອັນນີ້ເອົາ 5000 ເອົາ 6000. 3000. ໂດຍ. ສາມກ້ອນ. 3000. ໂດຍ. ໜຶ່ງ ສອງ ສາມ ເປັນເທົ່າໃດ? ພໍດີ 12. 12,000. ຢ່າງລະ 10. ຂະໜົມ. ແຊບເບີ ຂອບໃຈ. ດຽວ ເອົາເປຍກຍາມເຊົ້າຢູ່ປາກຊ່ອງ. ມັນກະດູກໝາດິ. ເຂົ້າປຽກ ໃຜຊິເຂົ້າລູກໝາຢູ່ໃສຂາຍ? ເຂົ້າປຽກໝາ. ອຸ້ຍ ໂອ້ ຂາຍເຄື່ອງຊັ້ນນີ້ບໍ? ໂອ້ ຍາດຂີ້ພຸ້ນ. ຊິປູໃຫ້ ໄອ້ນ້ອຍເນາະ ໄອ້ນ້ອຍ ໄອ້ນ້ອຍ ໄອ້ນ້ອຍ. ໃຫ້ເຫັນບ່ອນວາງແດ່ ນີ້ນະ ເຫັນບ່ອນວາງແດ່. ກ້ອງກໍໄດ້ແມ່ນບໍ່ນີ້? ໂອ້ ເປົ້າ ມາໄວ້ຢູ່ນີ້ແດ່ ມາໃສ່ຜັກໃສ່ຫຍັງນີ້ ບໍ່ໄດ້ໃສ່ຫຍັງ ໃສ່ສຽບແລ້ວ ໃສ່ກໍໄດ້. ເອົາຜັກມາຕັ້ງໃຫ້ນ້ອງມາແຈກ ນ້ອງມາແຈກ. ກິນເລີຍ. ແມ່ນໆໆ ຫາທອງສຽບຫຼືຫາງ. ໂອເຄ ຍັງນີ້. ກວນຕິບໍ່? ກວນ ມັນຫຍັງເກາະ? ຂະໜົມຫຍາບ ຂະໜົມຫຍາບ ຂະໜົມຫຍາບຂອງຫວຽດ. ຈະໃຫ້ ກວນນ້ອຍ. ຄືກັນເລີຍ ຈ່າຍມັນໄປ. ຖ້າບໍ່ດີມັນຈະອອກເພີ່ມ. ຫຼືວ່າເປັນ ກູກິນເຂົ້າປຽກມັນກິນດີກວ່າ. ມຶງກິນແຕ່ດົນແລ້ວ. ບໍ່ ແບບກູບໍ່ລຶ້ງກິນກັບບັນຍາກາດແບບນີ້ຫັ້ນນະ ມັນບໍ່ເໝາະກັບກູ ແບບກູກໍເລີຍແພ້. ມຶງກໍໄປຫາກິນເອງເນາະ ແບບຢູ່ພູຢູ່ປ່າໃຊ່ປະ? ບໍ່ ຕ້ອງເອົາລຸ້ນນີ້ ນີ້ ເອົາແມ່ ເອົາເລີຍ ກັນໜ້າເອົາເຈົ້າ. ທຳໃສ່ແລ້ວນີ້ຕຸ້ມອອກມາບໍ່? ຕາຍຄັກແລ້ວເນາະ. ໃສ່ເງິນແລກກັນໄວ້ນະ ໄອ້ລອຍ ໃຄມາເລີຍ ທ່ຽວຢູ່ ພາສາທີ່ມາຫາ ມັນວ່າແມ່ນໝູ່ມັນ. ອັນນີ້ມັນບໍ່ແມ່ນມາຫາຜູ້ບ່າວເລີຍເນາະ ມາຫາໝູ່. ມາຫາໝູ່ ປ່ຽນ ປ່ຽນ. ລົມບໍ່ສຽງ ເຮັດຈັ່ງໃດ ວ່າບໍ່ທ້ອງ ຄິດໄປຄິດມາ ວ່າມັນເຮັດຫຍັງວະນີ້. ໂອ້ ສະແດງວ່າໜັກເຕີບເລີຍເນາະ ນອນບໍ່ຫຼັບຈົນໄດ້ໂທຫາຫົວໜ້າ. ໂທແລ້ວບໍ່ຮູ້ວ່າໂທຫຍັງ. ໂທກ່ອນ. ເฮ้ ເฮ้ ມຶງມາຫຍັງນີ້? ຮະ? ມຶງມາຫຍັງ? ມາທ່ຽວ ມາສາວປາກຊ່ອງ. ຄືນນີ້ມຶງຄືບໍ່ຖ່າຍ ຕອນຜີຫຼອກນະ. ໂອ້ຍ ຕັ້ງກ້ອງໄວ້ດ້ວຍ ເຫັນບໍ່? ເອີເນາະ ເຫັນເນາະ ຕັ້ງກ້ອງໄວ້. ມັນມາໃນຝັນ ເຫັນຈັ່ງໃດ? ອາຈານໃຫ້ຄວາມຮູ້ດ້ານການຈຳແນກຕົ້ນໄມ້ວ່າເປັນຕົ້ນໄມ້ ຊື່ມັນຊື່ຈັ່ງໃດ ເອີ້ນຈັ່ງໃດ ເຮັດຈັ່ງໃດມາ? ຊື່ຊິລິນກໍໄດ້ນີ້ແລ້ວນີ້. ເອົ້າ ເປັນອາຈານເນາະ ຈັກປີແລ້ວກໍຍັງ ເປັນອາຈານຈັກປີແລ້ວ? ອັນນີ້ປະສົບການຫາບ ເກືອບ ຄວາມຮູ້ກໍບໍ່ແມ່ນວ່າຊິເອົາມາເວົ້າຢູ່ໃນເດີ່ນແບບນີ້ ກໍຢູ່ຫ້ອງວິຊາການ. ທຸກທີ່ຄືການຮຽນຮູ້ ທຸກທີ່ຄືການອັນນັ້ນ. ເອົາ ລືມກູເບິດຊະ. ເອົາມາ ເອົາຕິ ອະທິບາຍໃຫ້ຟັງແດ່. ໄປກິນມັນກ່ອນ ຫົວໜ້າເດີ ຊິໄປເວົ້າໃຫ້ຟັງເດີ. ເຂົາໄປຕອບວ່າຊັ້ນສານວ່າ ເອົາ ສົ່ງບອກອີກໜຶ່ງກໍໄດ້ How to identify. ມັນກໍເວົ້າຖືກແລ້ວເດ້ ລັກສະນະພຶດສາມັນ. ໂອເຄ ລັກສະນະພຶດສາ ວ່າຊິເປັນໃບ ດອກ ໃບ ໝາກ ຫຼັກໆ ຄື ໂອເຄ ເວລາເຮົາລົງສຳຫຼວດນີ້ ທີ່ເຮົາຂາດບໍ່ໄດ້ຄືເຮົາຕ້ອງເກັບຕົວຢ່າງ ຕົ້ນໄມ້ແປດ. ມັນຄືວິທະຍາສາດ ມັນຫຍັງລະ ຢາກຮູ້ນີ້ນະ. ເລີ່ມມີການນັ້ນ ມີການຖຽງກັນລະ ມີການໂຕ້ວາທີກັນລະ. ມາລັດ